ນປະຫວັດສາດຂອງຂະບວນການປະຕິວັດໂລກ, ການລຸກຮືຂຶ້ນຂອງຊົນຊັ້ນກຳມະກອນ ແລະ ປະຊາຊົນຊາວຜູ້ອອກແຮງງານໃນປີ 1917 ທີ່ປະເທດຣັດເຊຍ, ພາຍໃຕ້ການນຳພາອັນປີຊາສາມາດຂອງສະຫາຍ ວລາດີເມຍ ເອລິສ ເລນິນ, ອາຈານຜູ້ຍິ່ງໃຫຍ່ຂອງການປະຕິວັດໂລກໄດ້ຮັບໄຊຊະນະ. ລັດແບບໃໝ່ໄດ້ກຳເນີດເກີດຂຶ້ນບົນພື້ນແຜ່ນດິນຣັດເຊຍ, ຊຶ່ງກວມເອົາເນື້ອທີ່ໜຶ່ງສ່ວນຫົກຂອງພື້ນແຜ່ນດິນລວມຂອງໂລກ ແລະ ມີພົນລະເມືອງ 200 ລ້ານຄົນ. ນັ້ນແມ່ນລັດກຳມະກອນຊາວນາລັດທຳອິດຂອງໂລກ, ຊຶ່ງປະຊາຊົນຊາວຜູ້ອອກແຮງງານໄດ້ກາຍເປັນເຈົ້າຂອງປະເທດຊາດ, ໄດ້ສ້າງຕັ້ງລະບົບຜະເດັດການກຳມະຊີບ ແລະ ບຸກເບີກເສັ້ນທາງສູ່ການກໍ່ສ້າງລະບອບສັງຄົມນິຍົມທີ່ປາສະຈາກການກົດຂີ່ຂູດຮີດລະຫວ່າງຄົນຕໍ່ຄົນ. ໄຊຊະນະຂອງມະຫາປະຕິວັດເດືອນຕຸລາຣັດເຊຍ ໄດ້ເປັນສິ່ງພິສູດສັດຈະທຳ ແລະ ກຳລັງແຮງຊະນະເລີດຂອງລັດທິມາກເລນິນ. ມະຫາປະຕິວັດເດືອນຕຸລາຣັດເຊຍໄດ້ບຸກໂຈມຕີລັດທິນາຍທຶນດ້ວຍບາດຄ້ອນອັນໜັກໜ່ວງເຂົ້າໃສ່ຕ່ອງໂສ້ທີ່ອ່ອນທີ່ສຸດຂອງລະບົບທຶນນິຍົມ ແລະ ໄດ້ທັບມ້າງລັດທິນາຍທຶນຈັກກະພັດໃຫ້ແຕກທະລາຍຢ່າງເປັນປະຫວັດການ, ອັນໄດ້ເຮັດໃຫ້ລະບອບນາຍທຶນສັ່ນສະເທືອນຢ່າງເຖິງກົກເຖິງຮາກ. ຄຳເວົ້າຕ່າງໆທີ່ເຄີຍເລື່ອງລືວ່າ ລັດທິຈັກກະພັດນາຍທຶນເປັນສິ່ງທີ່ບໍ່ມີໃຜເອົາຊະນະໄດ້ ນັ້ນໄດ້ຖືກມະຫາປະຕິວັດເດືອນຕຸລາທັບມ້າງແຕກທະລາຍເປັນຄັ້ງປະຫວັດສາດ. ນັບແຕ່ມື້ນັ້ນເປັນຕົ້ນມາ, ໄລຍະແຫ່ງການເປັນເຈົ້າຄອບຄອງໂລກແຕ່ຜູ້ດຽວຂອງລັດທິທຶນນິຍົມຖືກຍຸຕິລົງ, ເພາະໂລກໃໝ່ສັງຄົມນິຍົມໄດ້ກຳເນີດເກີດຂຶ້ນ ແລະ ນັບມື້ເຕີບໃຫຍ່ເຂັ້ມແຂງ, ເຮັດໃຫ້ໂລກແບ່ງອອກເປັນສອງຝ່າຍທີ່ປະກອບດ້ວຍສັງຄົມກົງກັນຂ້າມກັນຢ່າງຂາດຕົວ. ໃນໄລຍະ 28 ປີຕໍ່ມາ, ພາຍຫຼັງສົງຄາມໂລກຄັ້ງທີສອງໄດ້ຍຸຕິລົງ, ໃນເດືອນສິງຫາປີ 1945 ການລຸກຮືຂຶ້ນພາບດຽວທີ່ຄ້າຍຄືກັນນັ້ນ ໄດ້ລະເບີດຂຶ້ນ ແລະ ປະສົບຜົນສຳເລັດຢູ່ຫວຽດນາມ ແລະ ລາວ, ຊຶ່ງລ້ວນແຕ່ເປັນປະເທດຫົວເມືອງຂຶ້ນ ແລະ ເຄິ່ງສັກດິນາ, ດິນບໍ່ກວ້າງ, ຄົນບໍ່ຫຼາຍ, ພາຍໃຕ້ການນຳພາຂອງພັກຄອມມູນິດອິນໂດຈີນທີ່ໜຸ່ມນ້ອຍ, ຫາກໍມີອາຍຸໄດ້ 15 ປີ, ຊຶ່ງນຳໜ້າໂດຍປະທານໂຮຈິມິນຜູ້ຍິ່ງໃຫຍ່. ການປະຕິວັດເດືອນສິງຫາຢູ່ຫວຽດນາມ ແລະ ການລຸກຮືຂຶ້ນຢູ່ລາວໃນປີ 1945 ກໍຄ້າຍຄືກັບການປະຕິວັດເດືອນຕຸລາຢູ່ຣັດເຊຍໃນປີ 1917 ແມ່ນການລຸກຮືຂຶ້ນໃນພາບດຽວທີ່ມີລັກສະນະຕື່ນຕົວສູງຢ່າງແທ້ຈິງຂອງຊົນຊັ້ນກຳມະກອນ ແລະ ມະຫາຊົນຊາວຜູ້ອອກແຮງງານ ພາຍໃຕ້ການນຳພາຂອງພັກຄອມມູນິດ. ພັກໄດ້ສ້າງແຜນວາດການລຸກຮືຂຶ້ນ ແລະ ໄດ້ດຳເນີນການຝຶກຊ້ອມໃຫ້ມະຫາຊົນເທື່ອລະກ້າວ ຮູ້ທະນຸບຳລຸງກຳລັງຊຸກດັນຂອງການປະຕິວັດ ເພື່ອເສີມຂະຫຍາຍກຳລັງແຮງອັນມະຫາສານຂອງມະຫາຊົນ ແລະ ເມື່ອມີໂອກາດກໍໄດ້ປຸກລະດົມໃຫ້ມະຫາຊົນລຸກຮືຂຶ້ນຍຶດອຳນາດຢ່າງທັນການ. ທຸກການຜັນແປຂອງການລຸກຮືຂຶ້ນ ລ້ວນແຕ່ໄດ້ດຳເນີນໄປໂດຍມີການປະສານສົມທົບກັນຢ່າງແໜ້ນແຟ້ນ ແລະ ຖືກຈັງຫວະຢູ່ໃນທົ່ວປະເທດ. ແຕ່ເໜືອເຖິງໃຕ້ໄດ້ລຸກຮືຂຶ້ນພ້ອມກັນໃນໄລຍະອັນສັ້ນ, ເໝາະສົມ ແລະ ຍາດເອົາໄຊຊະນະໄດ້ຢ່າງວ່ອງໄວທີ່ສຸດ. ການປະຕິວັດເດືອນສິງຫາ ແລະ ການປະກາດເອກະລາດ 12 ຕຸລາ 1945 ຢູ່ລາວສຳເລັດຜົນ. ມັນແມ່ນເທື່ອທຳອິດທີ່ປະຊາຊົນລາວໄດ້ກັບຄືນມາເປັນເຈົ້າຂອງປະເທດຊາດ ແລະ ເປັນເຈົ້າຊະຕາກຳຂອງຕົນ, ພາຍຫຼັງເປັນຂ້ອຍຂ້າ ແລະ ປະເທດຊາດຖືກຕັດແບ່ງເປັນເວລາ 100 ກວ່າປີ. ປະເທດລາວຈາກບ່ອນບໍ່ມີຊື່ໃນແຜນທີ່ໂລກໃນເມື່ອກ່ອນ ໄດ້ກາຍມາເປັນຊາດໜຶ່ງທີ່ມີຊື່ສຽງໃນໂລກ ແລະ ໄຂເສັ້ນທາງກ້າວສູ່ສັງກາດໃໝ່, ສັງກາດແຫ່ງເອກະລາດ, ເສລີພາບ ແລະ ສັງຄົມນິຍົມ, ປະກອບສ່ວນເຮັດໃຫ້ລະບອບລ່າເມືອງຂຶ້ນລົ້ມລະລາຍໃນຂອບເຂດທົ່ວໂລກ. ເຖິງວ່າລັດຖະບານເອກະລາດຂອງລາວໃນເວລານັ້ນໄດ້ຄົງຕົວຢູ່ພຽງແຕ່ໄລຍະສັ້ນໆ ບໍ່ເຖິງ 1 ປີ, ແຕ່ມັນກໍເປັນຂີດໝາຍໃນການຕັດສິນໃຈອັນອົງອາດກ້າຫານບໍ່ຍອມຈຳນົນຂອງປະຊາຊົນລາວບັນດາເຜົ່າ ໃນຖານະຊາດໜຶ່ງທີ່ມີເອກະລາດ. ມາເຖິງປີ 1955 ເມື່ອພັກປະຊາຊົນປະຕິວັດລາວໄດ້ຮັບການສ້າງຕັ້ງຂຶ້ນ, ເຊິ່ງເປັນບາດລ້ຽວອັນສຳຄັນຂອງການປະຕິວັດລາວ. ຈາກນັ້ນ, ໃຕ້ການນຳພາໂດຍກົງຂອງພັກເຮົາ ໄດ້ຂະຫຍາຍເຂດປົດປ່ອຍອອກຢ່າງກວ້າງຂວາງ ລຽນຕິດແຕ່ເໜືອຮອດໃຕ້ ແລະ ຕີເອົາຊະນະທຸກສົງຄາມຍຸດທະສາດ, ທຸກເລ່ຫຼ່ຽມ ແລະ ທຸກບັ້ນຮົບນ້ອຍໃຫຍ່, ເຮັດໃຫ້ຈັກກະພັດຜູ້ຮຸກຮານ ແລະ ລູກມືປະລາໄຊຢ່າງລຽນຕິດ, ບັງຄັບໃຫ້ພວກເຂົາຍອມເຊັນສັນຍາໂຮມລາວ ແລະ ສ້າງຕັ້ງລັດຖະບານປະສົມເຖິງສາມຄັ້ງ ໃນປີ 1957, 1961 ແລະ 1973. ຊຶ່ງເຫດການດັ່ງກ່າວເຕັມໄປດ້ວຍຄວາມໝາຍປະຫວັດສາດອັນສຳຄັນແຫ່ງຂະບວນການປະຕິວັດຂອງປະຊາຊົນເຮົາ, ພິເສດແມ່ນຄັ້ງທີສາມໃນປີ 1973 ຊຶ່ງເປັນຄັ້ງສຸດທ້າຍແຫ່ງການກະກຽມໃຫ້ແກ່ຜົນສຳເລັດຂອງການປະຕິວັດຊາດປະຊາທິປະໄຕ. ມາເຖິງເດືອນພຶດສະພາ 1975 ການລຸກຮືຂຶ້ນຕໍ່ສູ້ຂອງປະຊາຊົນລາວໄດ້ນຳໃຊ້ສາມບາດຄ້ອນຍຸດທະສາດທີ່ກ້າແກ່ນແມ່ນຢຳ. ແຕ່ລະພາກສ່ວນໄດ້ກ້າວຂຶ້ນຍຶດອຳນາດພ້ອມກັນພາບດຽວໃນຂອບເຂດທົ່ວປະເທດໃນວັນທີ 23 ສິງຫາ. ຕານອຳນາດການປົກຄອງຮຸ່ນ ແລະ ຂອງທະຫານຮຸ່ນຂຶ້ນ ເພື່ອເປັນເຄື່ອງມືປາບປາມປະຊາຊົນເຮົາ. ກົດຂີ່ຂູດຮີດປະຊາຊົນເຮົາ. ພວກເຂົາໄດ້ກໍ່ສົງຄາມອັນໂຫດຫ້ຽມ ແລະ ຍືດຍາວທີ່ສຸດໃນປະຫວັດສາດຂອງລາວ, ດຳເນີນການລ້າງຜານແຜ່ນດິນລາວ ດ້ວຍການປະຕິບັດນະໂຍບາຍຈູດກ້ຽງ, ທຳລາຍກ້ຽງ, ຂ້າກ້ຽງ. ຕະຫຼອດໃນໄລຍະດັ່ງກ່າວ, ນະຄອນຫຼວງວຽງຈັນພວກເຮົາ, ແຂວງວຽງຈັນພວກເຮົາ ໄດ້ກາຍເປັນບ່ອນຕັ້ງເຄື່ອງຈັກສົງຄາມ ຊຶ່ງຢູ່ເໜືອອຳນາດຂອງຄົນລາວ. ພວກຂຸນສະໜັງກອນ, ອຸປະສິດ, ອຸດອນສະໜັງກອນ, ວັງປາວ, ທອງລິດ, ລຸງສີສຸນົນ, ຄຳຮູ້, ໝາພານໂຕສຳຄັນ. ການປະຕິວັດເດືອນສິງຫາ ໄດ້ນຳເອົາບົດຮຽນອັນສຳຄັນທີ່ພົ້ນເດັ່ນ, ມີຄວາມໝາຍອັນຍິ່ງໃຫຍ່ ແລະ ຍາວນານນັ້ນ ຄືມານະຈິດປະຕິວັດ, ນ້ຳໃຈພິລະອາດຫານ, ກ້າເສຍສະຫຼະ, ຄວາມສະຫຼຽວສະຫຼາດ, ເປັນເຈົ້າການ ແລະ ປະດິດສ້າງຂອງມະຫາຊົນ, ບວກກັບນ້ຳໃຈສາກົນກຳມະຊີບເພື່ອນມິດຍຸດທະສາດ. ແນ່ນອນວ່າການນຳພາຂອງພັກທີ່ເປັນກອງນຳໜ້ານັ້ນ ແມ່ນປັດໄຈທຳອິດຕໍ່ທຸກໄຊຊະນະຂອງການປະຕິວັດ. ຖ້າຫາກບໍ່ມີພະລັງຊຸກດັນດັ່ງກ່າວ, ຄືກຳລັງແຮງແຫ່ງຄວາມຕື່ນຕົວຂອງມະຫາຊົນ ດ້ວຍລັກສະນະທີ່ຂະຫຍັນຂັນແຂງໃນການລຸກຮືຂຶ້ນ ເພື່ອຕັດສິນຊະຕາກຳຂອງຕົນ, ແມ່ນບໍ່ສາມາດເຮັດໃຫ້ສະພາວະການມີການຫັນປ່ຽນ ແລະ ຍາດເອົາໄຊຊະນະຢ່າງໄວວາໄດ້. ມາເຖິງວັນທີ 1 ຫາວັນທີ 2 ທັນວາ 1975, ກອງປະຊຸມໃຫຍ່ຜູ້ແທນທົ່ວປະເທດໄດ້ໄຂຂຶ້ນຢ່າງສະຫງ່າຜ່າເຜີຍທີ່ນະຄອນຫຼວງວຽງຈັນ, ເຊິ່ງມີບັນດາຜູ້ແທນທີ່ໄດ້ຮັບການປ່ອນບັດເລືອກຕັ້ງຈາກປະຊາຊົນໃນແຂວງຕ່າງໆ ເປັນຜູ້ຕາງໜ້າໃຫ້ປະຊາຊົນລາວບັນດາເຜົ່າ, ບັນດາຊັ້ນຄົນທົ່ວປວງຊົນ ແລະ ອຳນາດການປົກຄອງປະຕິວັດໃນທ້ອງຖິ່ນຕ່າງໆ, ກອງທັບປົດປ່ອຍປະຊາຊົນລາວ, ອົງການຈັດຕັ້ງຕ່າງໆທີ່ສັງກັດໃນແນວລາວຮັກຊາດ, ຄະນະຮ່ວມສຳພັນກຳລັງເປັນກາງທີ່ຮັກຊາດ ແລະ ຜູ້ຊົງຄຸນວຸດທິ, ປັນຍາຊົນຜູ້ຮັກຊາດທີ່ກ້າວໜ້າ, ພ້ອມເພື່ອນຮ່ວມຊາດທີ່ຢູ່ນອກປະເທດເຂົ້າມາຮ່ວມນຳ, ລວມທັງໝົດ 264 ທ່ານ. ກອງປະຊຸມໄດ້ຮັບຮອງເອົາໃບສະຫຼະລາຊະບັນລັງຂອງເຈົ້າຊີວິດ, ໃບຂໍຍຸບຕົວຂອງຄະນະລັດຖະບານ ແລະ ຄະນະມົນຕີປະສົມການເມືອງແຫ່ງຊາດ. ກອງປະຊຸມຍັງໄດ້ເປັນເອກະສັນຜ່ານບັນດາມະຕິອັນເປັນປະຫວັດສາດ ເຊັ່ນ ການຕົກລົງລຶບລ້າງລະບອບລາຊາທິປະໄຕທີ່ລ້າສະໄໝ ແລະ ສະຖາປະນາລະບອບສາທາລະນະລັດປະຊາທິປະໄຕປະຊາຊົນ, ສ້າງຕັ້ງສະພາປະຊາຊົນສູງສຸດ, ແຕ່ງຕັ້ງປະທານປະເທດ ແລະ ສ້າງຕັ້ງລັດຖະບານສາທາລະນະລັດປະຊາທິປະໄຕປະຊາຊົນລາວ, ກຳນົດທຸງຊາດ, ເພງຊາດ ແລະ ພາສາທາງລັດຖະການ. ກອງປະຊຸມໃຫຍ່ໄດ້ອັນລົງດ້ວຍຜົນສຳເລັດອັນສະຫງ່າລາສີ ທ່າມກາງບັນຍາກາດແຫ່ງຄວາມປີຕິຍິນດີຂອງປວງຊົນລາວທັງຊາດ, ກໍຄືປະຊາຊົນປະເທດອ້າຍນ້ອງ ແລະ ບັນດາປະເທດເພື່ອນມິດໃນທົ່ວໂລກ ຕໍ່ເຫດການອັນສຳຄັນທາງປະຫວັດສາດນີ້. ການລຸກຮືຂຶ້ນຍຶດອຳນາດໃນວັນທີ 3 ສິງຫາ ແລະ ການປະກາດປະເທດລາວເອກະລາດໃນວັນທີ 12 ຕຸລາ 1945 ກໍຄືການລຸກຮືຂຶ້ນຍຶດອຳນາດໃນວັນທີ 23 ສິງຫາ 1975 ແລະ ການກຳເນີດສາທາລະນະລັດປະຊາທິປະໄຕປະຊາຊົນລາວໃນວັນທີ 2 ທັນວາ 1975 ນັ້ນ ໄດ້ໄຂສັງກາດໃໝ່ທີ່ສະຫວ່າງໄສວທີ່ສຸດໃນໜ້າປະຫວັດສາດຂອງຊາດ. ປະຊາຊົນລາວຈາກບ່ອນເປັນຂ້ອຍຂ້າ, ຖືກສູນເສຍເອກະລາດ, ໄດ້ກາຍມາເປັນເຈົ້າຂອງປະເທດຊາດ ແລະ ໃນຖານະເຈົ້າຂອງປະເທດຊາດ, ປະຊາຊົນລາວພວກເຮົາໄດ້ນຳໃຊ້ກົງຈັກແຫ່ງລັດປະຕິວັດເປັນເຄື່ອງມືອັນແຫຼມຄົມຂອງຕົນ, ເຕົ້າໂຮມເອົາຄວາມສາມັກຄີຂອງປະຊາຊົນລາວບັນດາເຜົ່າໄວ້ໄດ້ຢ່າງແໜ້ນແຟ້ນ. ທົ່ວປວງຊົນເປັນຈິດໜຶ່ງໃຈດຽວ, ພ້ອມກັນກ້າວໄປຢ່າງໜັກແໜ້ນໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດທີ່ແສນຮັກຂອງຕົນ, ພ້ອມກັນກ້າວຂຶ້ນຕາມທິດສັງຄົມນິຍົມ, ເຊິ່ງໄດ້ນຳເອົາບົດຮຽນອັນປະເສີດຫຼາຍປະການມາໃຫ້ພວກເຮົາ. ເປັນຕົ້ນແມ່ນບົດຮຽນໃນການນຳໜ້າພາທາງຂອງພັກ, ໃນການກຳນົດແນວທາງຍຸດທະສາດ ແລະ ຍຸດໂທບາຍຂອງການປະຕິວັດ, ບົດຮຽນກ່ຽວກັບຍຸດທະວິທີໃນການຊີ້ນຳຂະບວນການລຸກຮືຂຶ້ນ, ບົດຮຽນກ່ຽວກັບການກຳເອົາທ່າອ່ຽງແຫ່ງການຜັນປ່ຽນສະພາບການພາຍໃນ ແລະ ພາຍນອກຢ່າງທັນການ, ກຳເອົາເງື່ອນໄຂສະພາວະວິໄສຂອງການປະຕິວັດທີ່ສຸກງອມແລ້ວ, ຮູ້ຈັກຂົນຂວາຍປຸກລະດົມ ແລະ ຈັດຕັ້ງມະຫາຊົນ, ຊຸກຍູ້ການປະຕິວັດຂຶ້ນສູ່ລະດັບສູງຢ່າງທັນກາລະໂອກາດ ແລະ ນຳເອົາການປະຕິວັດກ້າວຂຶ້ນຢ່າງມີໄຊ. ໃນໄລຍະເວລາ 40 ກວ່າປີຜ່ານມາ, ທຸກໄຊຊະນະຂອງການປະຕິວັດລາວທີ່ຍາດມາໄດ້ນັ້ນ ກໍຍ້ອນການເສີມຂະຫຍາຍຢ່າງແຂງແຮງກຳລັງໜູນອັນຍິ່ງໃຫຍ່ຂອງມະຫາຊົນ, ຊຶ່ງບັນດາອິດທິກຳລັງປໍລະປັກທັງໝົດລ້ວນແຕ່ຖືເບົາເປັນທຳມະດາ ແລະ ບໍ່ສາມາດເຂົ້າໃຈໄດ້. ກຳລັງໜູນ ແລະ ພະລັງແຮງດັ່ງກ່າວ ໄດ້ກາຍເປັນແມ່ແຮງທີ່ສຳຄັນ ເພື່ອຊ່ວຍເຮັດໃຫ້ປະຊາຊົນລາວຜ່ານຜ່າທຸກຄວາມຫຍຸ້ງຍາກ ແລະ ການທ້າທາຍທົດສອບນານາປະການ, ສູ້ຊົນຢ່າງທົນທານໜຽວແໜ້ນ, ເສຍສະຫຼະຢ່າງພິລະອາດຫານ, ສ້າງວີລະກຳທີ່ສະຫງ່າອົງອາດໃຫ້ແກ່ຊາດ, ຕີເອົາຊະນະພວກລ່າເມືອງຂຶ້ນ ແລະ ປະຕິການຂາຍຊາດ, ປົກປັກຮັກສາເອກະລາດ, ອະທິປະໄຕ, ຄວາມເປັນເອກະພາບ ແລະ ນຳເອົາປະເທດຊາດກ້າວຂຶ້ນຕາມເສັ້ນທາງສັງຄົມນິຍົມ.